ການປະຕິບັດໜ້າທີ່ວຽກງານຂອງຄະນະນຳແຂວງບໍ່ແກ້ວ ແລະ ພາກສ່ວນກ່ຽວຂ້ອງທີ່ໄດ້ລົງເຄື່ອນໄຫວຢ້ຽມຢາມ ໃຫ້ການຊ່ວຍເຫຼືອຄອບຄົວທຸກຍາກຢູ່ບ້ານນ້ຳປອງ, ບ້ານນ້ຳແລ, ເມືອງຫ້ວຍຊາຍ ຈຳນວນ 39 ຄອບຄົວ ເພື່ອຊ່ວຍໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ. ທ່ານ ຄຳພະຍາ ພົມປັນຍາ ຮອງເຈົ້າແຂວງບໍ່ແກ້ວ ແລະ ທ່ານ ສຸວັດ ເພັງພະຈັນ ຮອງເຈົ້າເມືອງຫ້ວຍຊາຍ ພ້ອມດ້ວຍພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ລົງຢ້ຽມຢາມ ໃຫ້ການຊ່ວຍເຫຼືອຄອບຄົວທຸກຍາກຢູ່ບ້ານນ້ຳປອງ, ກຸ່ມບ້ານນ້ຳຈວມ, ບ້ານນ້ຳແລ, ກຸ່ມບ້ານປາກງາວ ເມືອງຫ້ວຍຊາຍ. ຊຶ່ງການຊ່ວຍເຫຼືອໃນຄັ້ງນີ້ ແມ່ນປະຕິບັດຕາມແຜນການຕ້ານໄພໜາວຂອງລັດ, ທັງເປັນການຊ່ວຍເຫຼືອຄອບຄົວທຸກຍາກ, ຜູ້ເຖົ້າແກ່ຊະລາ, ຂາດກຳລັງແຮງງານ ໃຫ້ມີຊີວິດດີຂຶ້ນກວ່າເກົ່າ. ໃນນັ້ນ ໄດ້ມອບເຄື່ອງນຸ່ງຫົ່ມຜູ້ໃຫຍ່, ເດັກນ້ອຍ 38 ເປົາ, ເຄື່ອງໃຊ້ໃນຄົວເຮືອນຈຳນວນ 15 ແກັດ, ເຄື່ອງສຸຂະອະນາໄມ 30 ແກັດ, ຜ້າຫົ່ມ 28 ຜືນ, ຜ້າເຊັດໂຕ 45 ຜືນ, ມຸ້ງ 40 ດາງ, ໝີ່ຈຳນວນໜຶ່ງແກັດໃຫຍ່, ສະບູ, ຢາ ແລະ ອື່ນໆອີກຈຳນວນໜຶ່ງ, ລວມມູນຄ່າ 15 ລ້ານກວ່າກີບ. ໂດຍໄດ້ມອບໃຫ້ຄອບຄົວທຸກຍາກຢູ່ບ້ານນ້ຳປອງ ຈຳນວນ 24 ຄອບຄົວ ແລະ ບ້ານນ້ຳແລ ຈຳນວນ 15 ຄອບຄົວ ເພື່ອເຮັດໃຫ້ປະຊາຊົນໄດ້ມີເຄື່ອງໃຊ້ທີ່ຈຳເປັນໄວ້ໃນຄົວເຮືອນ, ທັງໄດ້ກິນອີ່ມນອນອຸ່ນ, ອັນເປັນເງື່ອນໄຂພື້ນຖານສ້າງໃຫ້ມີສຸຂະພາບດີ, ສາມາດສືບຕໍ່ສ້າງຄວາມເຂັ້ມແຂງດ້ວຍຕົນເອງ, ເພິ່ງຕົນເອງ ແລະ ກຸ້ມຕົນເອງໃນຕໍ່ໜ້າ. ພ້ອມທັງເນັ້ນໜັກໃຫ້ຄະນະພັກ, ອົງການປົກຄອງບ້ານ, ພະນັກງານກໍ່ສ້າງຮາກຖານການເມືອງ ຈົ່ງສືບຕໍ່ໃຫ້ການຊ່ວຍເຫຼືອ, ເບິ່ງແຍງ, ສົ່ງເສີມການພັດທະນາຊີວິດການເປັນຢູ່ຂອງປະຊາຊົນນັບມື້ດີຂຶ້ນ. ການມອບແມ່ນເຕັມໄປດ້ວຍບັນຍາກາດອັນອົບອຸ່ນ ທີ່ເຕັມໄປດ້ວຍຮອຍຍິ້ມຂອງຜູ້ໃຫ້ ແລະ ຜູ້ຮັບທຸກທົ່ວໜ້າ. ຕາງໜ້າຂຶ້ນຮັບມີຄະນະພັກຮາກຖານ, ອົງການປົກຄອງບ້ານ, ພະນັກງານກໍ່ສ້າງຮາກຖານການເມືອງ ແລະ ຄອບຄົວທຸກຍາກ, ເຊິ່ງໄດ້ສະແດງຄວາມຮູ້ຄຸນ, ຂອບໃຈ ແລະ ດີໃຈເປັນຢ່າງຍິ່ງ ທີ່ຍາມໃດຄະນະພັກຂັ້ນເທິງ ກໍຄືການຈັດຕັ້ງທີ່ກ່ຽວຂ້ອງທຸກພາກສ່ວນ ແມ່ນມີຄວາມເປັນຫ່ວງເປັນໃຍ ໃຫ້ການຊ່ວຍເຫຼືອປະຊາຊົນໃນຍາມທຸກຍາກລຳບາກ.